ບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງທິບສາວຜູ້ໄທເດີ. ກ່ອນຊິເຮົາໄປຮັບຊົມຄລິບ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງທິບແດ່ເດີທຸກຄົນ. ມື້ນີ້ມາພົບກັບນ້ອງທິບຍາມແລງໆຄືເກົ່າເດີທຸກຄົນ ຢູ່ມຸມເກົ່າມຸມເດີມຂອງເຮົາເນາະ ຢູ່ປາຍຊານຄືເກົ່າທຸກຄົນເອີຍ. ມື້ນີ້ນ້ອງທິບຊິມາເຮັດເມນູປົ່ນຈິລໍເນາະທຸກຄົນ ປົ່ນຈິລໍກັບປົ່ນເຫັດເຝີງ. ພໍດີວ່າແມ່ນ້ອງທິບໄປນາ ແລ້ວກໍເອື້ອຍຫຼ້າລາວຂຸດຈິລໍມາເຮືອນເນາະທຸກຄົນ ເຮົາກໍຊິມາປົ່ນເນາະທຸກຄົນ. ຕອນນີ້ກໍເລີ່ມຄ່ຳແລ້ວທຸກຄົນເອີຍ ພໍດີວ່າເຂົາເຈົ້າເປີດຮ້ານແລ້ວ ສຽງເພງກໍອາດຊິຕິດມານຳແດ່ເນາະທຸກຄົນ. ແຕ່ວ່າຖ້າຜິດພາດປະການໃດ ນ້ອງທິບກໍຕ້ອງຂໍໂທດຂໍອະໄພພີ່ໆຫຼາຍໆເນາະ. ບັດນີ້ນ້ອງທິບຊິພາໄປເບິ່ງຈິລໍກັບອັນເຫັດເຝີງຂອງເຮົາເນາະທຸກຄົນ. ຄັກຫຼາຍເດ້. ຈັກ ເຫັນເນາະທຸກຄົນ ຈິລໍ ເອື້ອຍຫຼ້າບໍ່ຂຸດນີ້ນະ. ບັດນີ້ເຮົາມາໃສ່ຂີ້ເລີຍທຸກຄົນ ຕູ້ໆໆເລີຍ. ນີ້ເປັນເຫັດ ເຫັດເຝີງກັບເຫັດຂີ້ດິນເນາະທຸກຄົນ. ນ້ອງທິບຊິມາຈ້າມ ແລ້ວກະປີ້ງປົ່ນ ເຫັດຂີ້ດິນນະ ສີຫຼົ່ນເດີອີ່ພໍ່ອີ່ແມ່ເນາະ. ຢູ່ເດີນີ້ໄມ້ຕົ້ມໜໍ່ໄມ້ ແຕ່ເກົ່າກໍຄືວ່າບໍ່ມີແນວກິນ. ຫຼາກຫຼາຍຢູ່. ນີ້ທຸກຄົນ ຕອນນີ້ນ້ອງທິບກໍໃສ່ແລ້ວເນາະ ຊິມາເດັດອີກ ອັນນີ້ມັນອອກ ປົ່ນໆ ມັນຈັ່ງບໍ່ແຂງ. ເດັດຕີນນ້ຳມັນອອກ. ບໍ່ ກິນອີ່ມແລ້ວ ກິນອີ່ມແລ້ວ ກິນອີ່ມແລ້ວ. ຕອນນີ້ຫ້ອງສຸດທ້າຍແລ້ວເນາະທຸກຄົນ ເດັດຕີນມັນແລ້ວຮຽບຮ້ອຍ ຊິມາລ້າງນ້ຳປູ ເອົາຂີ້ດິນມັນອອກ ຢ້ານມັນຮາກ. ນີ້ກໍຊິໃສ່ສະໝໍເນາະທຸກຄົນ. ວັນນີ້ນ້ອງທິບກໍຊິເອົາໄປໂຄ່ເລີຍທຸກຄົນ. ຕອນນີ້ນ້ອງທິບໃສ່ເກືອແປ້ງນົວແລ້ວເນາະທຸກຄົນ. ເຮົາຊິໂຄ່ໃສ່ເຕົາເດີມື້ນີ້ ເພາະວ່າແມ່ນ້ອງທິບຕິດເຕົາ ອັນ ຊິປີ້ງເຮັດເຝີງເລີຍນະທຸກຄົນ. ເຮົາກໍຊິຄ້າງໄວ້ນີ້ ແລ້ວກໍຊິໄປເບິ່ງເຫັດເຝີງມື້ນີ້ທຸກຄົນ ຊິໄປລ້າງເຫັດກ່ອນ. ວັນນີ້ນ້ອງທິບຊິພາໄປເບິ່ງເຫັດເຝີງເນາະ. ນີ້ທຸກຄົນ ເຫັດເຝີງ ເຫັດເຝີງນີ້ນ້ອງທິບຊິປົ່ນເນາະ ປົ່ນຄືເວົ້າຫັ້ນແຫຼະ ແຕ່ວ່າເຫັດຂີ້ດິນນີ້ຊິຫຼົ່ນເອົາ ມັນໜ້ອຍ ແລ້ວກໍເລີຍເອີ້ນວ່າຫຼົ່ນ ຖ້າມັນຫຼາຍຈັ່ງເອີ້ນວ່າແກງເນາະທຸກຄົນ. ນີ້ ມີສ່ຳນີ້ເຫັດຂີ້ດິນເຮົາ ເຫັນເຂົາເຈົ້າເອົາລົງຫຼາຍໆວ່າ ເຫັດລະໂງກ ເຫັດອັນນັ້ນອອກ ເຫັດລະໂງກ ເຫັດດິນ ເຫັດເຜາະກໍອອກ ແຕ່ເຂົາແມ່ນ້ອງທິບໄປຫາ ເຂົາເວລາໄປຫາແລ້ວມັນບໍ່ໄດ້ເນາະທຸກຄົນ ນ້ອງທິບນະ ໄດ້ແຕ່ເຫັດຂີ້ດິນສອງສາມດອກ. ອັນນີ້ເຫັດເຝີງຢູ່ຮ່າງຢູ່ນາ ເຫັດເຝີງຢູ່ຮ່າງເຈົ້າຂອງຢູ່ນາເນາະທຸກຄົນ. ເຫັດລະໂງກນີ້ຍັງບໍ່ໄດ້ກິນນຳໝູ່. ເຮົາຊິລ້າງບໍ່ຫຼາຍ ເພາະວ່າເຫັດອັນນີ້ມັນບໍ່ໄດ້ເປີ້ນນະທຸກຄົນ. ກໍຊິປັກ ຈັກໜ້ອຍນ້ອງທິບຊິມາຢາມເນາະທຸກຄົນ. ເຮົາໄປເຂົ້າໂລນໝໍ້ຈີລໍເຮົາກ່ອນ ຈັກໜ້ອຍໄຟໄໝ້ໝໍ້ເນາະທຸກຄົນ. ນີ້ ກົດແລ້ວ ນ້ຳເກືອບຈະແມ່ງແຫ້ງ ກໍຊິໂຄ່ເພາະມັນສຸກ. ແລ້ວກໍບໍ່ໄດ້ໃສ່ນ້ຳມັນເນາະທຸກຄົນ ບໍ່ໄດ້ໃສ່ນ້ຳມັນ ບໍ່ໄດ້ໃສ່ອັນໂຄຊິເກີ ບໍ່ໄດ້ໃສ່ອັນນັ້ນ ບໍ່ໄດ້ໃສ່ຜົງກະທຽມ ເພາະວ່າເຮົາຊິເອົາໄປຕຳ ໃສ່ແຕ່ເກືອແປ້ງນົວເນາະ. ມາທຸກຄົນ ບັດນີ້ເຮົາກໍຊິປຸງເລີຍ ໄຟຊິໄໝ້ໝໍ້ລະ. ມາທຸກຄົນ ບັດນີ້ນ້ອງທິບຊິມາຈາມເຫັດ. ເລີຍ ໄປເອົາອັນນັ້ນໃຫ້ແດ່ເດີ ໄປເອົາຜັກແປ້ນໃຫ້ແດ່ເດີ ເພື່ອເອົາອີຫຼ້ານະ. ຈາມແລ້ວແລ້ວທຸກຄົນ ບັດນີ້ເຮົາຊິເອົາມາຂຶ້ນໄປຄ້າງໂຊຟາເນາະ ເຮົາຊິປີ້ງເລີຍບັດນີ້. ນີ້ທຸກຄົນ ຕອນນີ້ນ້ອງທິບເອົາເຫັດໃສ່ໄຟແລ້ວເນາະ. ວັນນີ້ຊິໄປລ້າງເຫັດຂີ້ດິນສອງສາມດອກແລ້ວເນາະທຸກຄົນ ລ້າງໄວ້ໂລດ. ເຮົາຊິມາເຊີເຊີໝໍ້ເລີຍເນາະທຸກຄົນ. ໄດ້ສ່ຳນີ້ນະ ພໍໄດ້ຫຼົ່ນເຮີ້ຍ ເມະຈ້ຳ ໃສ່ຜັກອີ່ຕູ່ຫຼາຍໆ ເຮົາມີຜັກອີ່ຕູ່ຫຼາຍ. ຮ້ອນເດີທຸກຄົນ. ຕອນນີ້ນ້ອງໃໝ່ເພິ່ນແກງເຫັດຢູ່ເຕົານີ້ເນາະ ເພາະວ່າຢູ່ເຕົານອກນ້ອງທິບປີ້ງເຫັດນະທຸກຄົນ. ບັດນີ້ກໍຊິມາອັນ ຖ້າເຮີແກງເຫັດສຸກ ນ້ອງທິບຊິມາປົ່ນເຫັດ ນ້ອງທິບຊິມາປົ່ນຈິຫຼໍທຸກຄົນ. ມາທຸກຄົນ ວັນນີ້ເຮົາຊິມາປົ່ນຈິຫຼໍ ແມ່ນ້ອງທິບເລົ່າຈີ່ໝາກຂີ້ຖ່ານທຸກຄົນ ຈີ່ໝາກຂີ້ຖ່ານ ແລ້ວກໍຕົ້ມນ້ຳປາແດກຖ້າຄວາມສຸກ. ຮ້ອນ ເອົາມາເນີແລ້ວກໍຮ້ອນແນວນີ້ແຫຼະ ແລ້ວກໍຢູ່ນອກນັ້ນທຳມະດາ ຊິໃສ່ແປ້ງນົວອີກໜ້ອຍໜຶ່ງ ແຕ່ວ່າມັນຊິບໍ່ໄດ້ໃສ່ເນາະ ເພາະວ່າເຮົາໃສ່ຢູ່ອັນຈິຫຼໍແລ້ວເດ້ທຸກຄົນ. ຊິໃສ່ຫົວຜັກບົ້ງ ປົ່ນເຫັດເຜິ້ງນີ້ຊິອັນຈີ່ໃສ່ເນາະ ໃສ່ຫົວຜັກບົ້ງສຸກ ແຕ່ວ່າປົ່ນຈິຫຼໍນະໃສ່ຫົວຜັກບົ້ງດິບ ແລ້ວມັນຊິຫອມກວ່າທຸກຄົນ. ເອົາບັກບົ້ງດິບນີ້ ຖ້າຕຳຫຼາຍໄຫ້ເລີຍເນາະທຸກຄົນ. ເອົາຈິຫຼໍລົງ ຕຳໃຫ້ມັນມົນໄປພ້ອມກັນເລີຍເນາະທຸກຄົນ. ຊິຈົ່ງເຮີອີ່ໂພ ເພິ່ນວ່າເພິ່ນຢາກອັນ ແບບຈ້ຳແຈ່ວ ແຕ່ບໍ່ຕ້ອງປົ່ນ ຈົ່ງເຮີລາວນຳ ປົ່ນນຳ. ມື້ນີ້ກໍມາຕຳເລີຍ ຕຳໃຫ້ມັນມົນໆເນາະທຸກຄົນ. ເບິ່ງໝໍ້ແກງເຫັດນະ ກະດັງໄຟຊະ. ມາ ບັດນີ້ເຮົາມາໃສ່ນ້ຳປາແດກເນາະທຸກຄົນ. ພໍບໍ່? ພໍແລ້ວ. ເຮົາຊິບໍ່ໃສ່ຫຼາຍ ໃສ່ໃຫ້ມັນໜຽວໆນະທຸກຄົນ. ແມ່ຊິມອັນນີ້ກະ ແຊບແລ້ວ. ຂູດເອົາໃຫ້ມັນໝົດເນາະ ເສຍດາຍ ຂູດທຸກຂູດຍາກເດ້ນີ້ ເພື່ອຊິໄດ້ໂຕໜຶ່ງບໍ່ແມ່ນງ່າຍ. ນີ້ທຸກຄົນ ຂູດເອົາຄັກໆ ເພື່ອຊິໄດ້ໂຕໜຶ່ງ. ນີ້ທຸກຄົນ ຕອນນີ້ປົ່ນຈິລໍເຮົາກໍແລ້ວແລ້ວເດີ ຊິຖ້າປົ່ນເຫັດເນາະທຸກຄົນ ບັດນີ້ ນ້ອງໃໝ່ເພິ່ນພີນຢູ່ ຖ່ານມັນເຫີຢູ່ບໍ່ຫັ້ນນະ? ແກງເຫັດກໍຄ້າງຢູ່ໄຟຫັ້ນເນາະທຸກຄົນ ຈັກໜ້ອຍນ້ອງທິບຈັ່ງຊິໄປປຸງ ໃຫ້ມັນສຸກກ່ອນ. ເອົາ ສາກບໍ່ເປັນເທື່ອ ຢ້ານມັນໄໝ້. ສູງຄືເກົ່າຫັ້ນແຫຼະ. ຄືເລີຍ ຈັກ ເອີ ປ່ຽນແປງເລີຍ. ເທີຖ່ານນະອີ. ວັນນີ້ກໍຖ້າແຕ່ເຫັດສຸກເນາະທຸກຄົນ ນີ້ເຫັດເຜິ້ງ ມື້ນີ້ໄດ້ໜ້ອຍກວ່າມື້ນັ້ນເນາະ. ມາທຸກຄົນ ວັນນີ້ນ້ອງທິບຊິມາຊິມແກງເຫັດເນາະ ບໍ່ແມ່ນແກງເຫັດ ຫຼົ່ນເຫັດ ອັນນ້ອຍ ອັນນ້ອຍລະເອີ້ນຫຼົ່ນເນາະ. ແຊບແລ້ວ ໂອ້ ບໍ່ໄດ້ໃສ່ນ້ຳຢານາງ ເພາະວ່າມັນໜ້ອຍແຮງ. ສະເຕັບເຮົາປຸງເນາະ. ກໍພໍຈ້ຳຢູ່ເດີ ໄປເອົາຖ້ວຍມາກ່ອນ. ເອີ ເຮົາຊິຕັກແລ້ວກໍແຕ່ງກະໂຕະເຂົ້າເລີຍເນາະທຸກຄົນ ແຕ່ງກະໂຕະເຂົ້າຖ້າອີ່ພໍ່ອີ່ແມ່. ນ້ຳນີ້ກໍນ້ອງໄມ້ຊື້ນ້ຳຫຼາຍໂພດ ແລ້ວເຮົາຊິບໍ່ເອົາໝົດ. ຕີນໃຫ້ດ້ວຍເນາະ ເອີຍ ໂພດໂຊດ ພໍ ກໍໄປຊື້ກະໂຕະເລີຍເນາະທຸກຄົນ. ນີ້ແກງເຫັດ ຫຼົ່ນເຫັດ ນີ້ທຸກຄົນ ປີ້ງເຫັດເຮົາກໍຄືຈະສຸກແລ້ວທຸກຄົນ. ຕອນນີ້ນ້ອງໄມ້ກຳລັງບາຍໜໍ່ໄມ້ ບາຍໜໍ່ໄມ້ໃສ່ກະໂຕະເຂົ້າເນາະທຸກຄົນ. ລໍມາແຕ່ງພ້ອມເດີ. ເພິ່ນລໍມາແຕ່ງນຳເນາະທຸກຄົນ ມີມາແຕ່ງບາດໜຶ່ງ. ທີ່ຈິງກໍມີຫຼາຍໜ່ວຍຢູ່ ຢູ່ຕິລາງ ເຮົາເລາະຫຼາຍກໍບໍ່ໝົດຫັ້ນນະ ເຮົາກໍເລີຍຊິເລາະແຕ່ໝາກໜຶ່ງ ເພາະວ່າເຮົາມີໜໍ່ໄມ້ຕົ້ມນຳ ເປັນກິນກັບປົ່ນເນາະທຸກຄົນ ປົ່ນຈິລໍ ປົ່ນເຫັດ. ນີ້ ຕອນນີ້ເຫັດເຮົາກໍສຸກແລ້ວເນາະທຸກຄົນເນາະ. ວັນນີ້ນ້ອງທິບຊິໄປປົ່ນເຫັດເລີຍທຸກຄົນ. ພາທຸກຄົນປົ່ນເຫັດ ເຮົາຊິຊື້ຜັກບົ້ງ ຜັກບົ້ງໝົກເນາະທຸກຄົນ ຊື້ຜັກບົ້ງສຸກ. ໃສ່ເປັນໜ່ວຍ ເຮົາຈະປຸງປົກກະຕິເລີຍ ເພາະວ່າເຫັດເຮົາບໍ່ໄດ້ປີ້ງໃສ່ເລີຍເນາະ ບໍ່ປີ້ງ. ກໍຊິເອົາເຫັດລົງໄປເລີຍເນາະທຸກຄົນ ເຫັດປີ້ງເຮົາ. ເຊິ່ງເປັນສູດຂອງມັນ. ຊື້ເພື່ອລະຊື້ອັນນີ້ ຜັກແປ້ນ ເອີ ເອີ ແປ້ນລົງໄປ. ເຮົາຊິຕຳໂນນເທົ່າກັນເລີຍເນາະທຸກຄົນ ແລ້ວກໍຈັ່ງຊິມບາດດຽວ. ຫອມ ຫອມ ຫອມກິ່ນເຫັດເຜິ້ງກັບຜັກແປ້ນນະທຸກຄົນ. ຄັນບໍ່ໃສ່ແປ້ນນີ້ກໍບໍ່ແຊບອີກໃດ໋. ຊີມດູ. ຊີມແລ້ວໄໝ? ແຊບ. ແຊບແລ້ວນະ. ເຜັດ ເຜັດກໍແຊບເລີຍ. ຄົນເຫັດ ຄົນເຫັດເຟິງ. ນີ້ທຸກຄົນ ແນວກິນເຮົາມື້ນີ້ກໍແລ້ວແລ້ວເດີທຸກຄົນເດີ. ຫຼົ່ນເຫັດ ເຫັດສອງສາມດອກ ໜໍ່ໄມ້ຕົ້ມ ໜໍ່ໄມ້ຕົ້ມແຕ່ຫວ່ານນີ້ແຫຼະເນາະທຸກຄົນ. ເອົາເຂົ້າຕູ້ເຢັນ ແລ້ວກໍມາແຕ່ງ ປົ່ນຈິລໍ. ອັນນີ້ໂຕຈົ່ງໄວ້ເຮີອີໂພະນີ້ ມັນນ້ອຍເນາະທຸກຄົນ. ນ້ອງທິບຊິເວັ້ນນຳຖ້ວຍປົ່ນເລີຍ ປົ່ນເຫັດ. ສ່ຳນີ້ເນາະທຸກຄົນ ອາຫານມື້ນີ້ກໍມາເດີ ມາກິນເຂົ້າແລງນຳກັນເດີທຸກຄົນ. ມີຜູ້ເລີຄຶດເຍີະແດ່ທຸກຄົນ ມາເດີ ມາກິນເຂົ້າແລງນຳນ້ອງທິບເດີ. ວັນນີ້ກໍຊິຍໍອອກໄປເວັ້ນເຮີອີໂພະອີເມະເລີຍທຸກຄົນເວີຍ ເພາະວ່າຕອນນີ້ລາວກໍກຳລັງຫາອາບນ້ຳເນາະທຸກຄົນເນາະ. ທຸກຄົນ ຕອນນີ້ນ້ອງທິບກໍເຮັດກິນແລ້ວເລີຍເດີທຸກຄົນເດີ ແຕ່ງກະໂຕະເຂົ້າໄວ້ເລີຍເນາະທຸກຄົນ. ຍໍອອກໄປຖ້າອີໂພະອີເມະແລ້ວເນາະທຸກຄົນເນາະ ຖ້າພໍ່ແມ່ນ້ອງທິບລາວມາແຕ່ເຮັດວຽກ ແລ້ວກໍຈັ່ງມາກິນພ້ອມກັນເນາະທຸກຄົນ. ຕອນນີ້ນ້ອງທິບກໍຊິໄດ້ຂໍໂຕລາພີ່ໆສ່ຳນີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພພີ່ໆຫຼາຍໆເດີ. ພໍ້ກັນໃໝ່ຄລິບໜ້າເດີທຸກຄົນ ບາຍບາຍ.